ກັບມາຕິດຕາມຮັບຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວຕໍ່. ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບທ່ານລັດຖະມົນຕີກະຊວງກະສິກຳແຫ່ງສາທາລະນະລັດຟີລິບປິນ ພ້ອມດ້ວຍຄະນະ ເຂົ້າຢ້ຽມຄຳນັບເມື່ອວັນທີ 22 ມິຖຸນາ 2026 ທີ່ສຳນັກງານນາຍົກລັດຖະມົນຕີ ໃນໂອກາດເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວ. ໃນໂອກາດດັ່ງກ່າວນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສະແດງຄວາມຍິນດີຕ້ອນຮັບຊົມເຊີຍຕໍ່ທ່ານ ຟຣານຊິສໂກ ຕິວ ລໍເຣວ ລັດຖະມົນຕີກະຊວງກະສິກຳແຫ່ງສາທາລະນະລັດຟີລິບປິນ ພ້ອມດ້ວຍຄະນະ ທີ່ເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ເຊິ່ງເປັນການປະກອບສ່ວນໃນການເສີມສ້າງສາຍພົວພັນການຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນແລະກັນ. ເວົ້າລວມ, ເວົ້າສະເພາະກໍຄືກະຊວງກະສິກຳ ແລະ ສິ່ງແວດລ້ອມຂອງລາວ ແລະ ກະຊວງກະສິກຳຂອງຟີລິບປິນ ທີ່ມີມູນເຊື້ອມາແຕ່ດົນນານແລ້ວນັ້ນ ໃຫ້ນັບມື້ນັບເພີ່ມພູນຄູນສ້າງ, ພ້ອມທັງອວຍພອນໃຫ້ແກ່ຄະນະຜູ້ແທນດັ່ງກ່າວ ຈົ່ງປະສົບຜົນສຳເລັດໃນການເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວໃນຄັ້ງນີ້ອີກດ້ວຍ. ໃນໂອກາດດຽວກັນນີ້, ທ່ານ ຟຣານຊິສໂກ ຕິວ ລໍເຣວ ກໍໄດ້ສະແດງຄວາມຂອບໃຈຕໍ່ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ. ພ້ອມນີ້ຍັງໄດ້ລາຍງານຈຸດປະສົງຂອງການເດີນທາງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວ ໃຫ້ແກ່ທ່ານນາຍົກລັດຖະມົນຕີໄດ້ຮັບຊາບ, ໂດຍສະເພາະກໍຄືຜົນຂອງການພົບປະສອງຝ່າຍ ລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມຂອງລາວ ແລະ ກະຊວງກະສິກຳຂອງຟີລິບປິນ.